ໄກ່ງາມເດີທຸກຄົນ ໂຕນີ້ນະ. ນີ້ໆໆ ລູກໃບ ໂຕຈັບຢູ່ເທິງນີ້ລູກໃບເດີ. ເປັນນົກລູກໃບເນາະ ໂຕຈັບຢູ່ຕົງນີ້ເນາະ. ແມ່ນແຫຼະ ແຕ່ກ່ອນນົກໂຕນີ້ນີ້ ນົກໂຕລູກໃບໂຕຫາງຍາວນີ້ ແກ້ມ ຖ້ານົກຕໍ່ຂົນຫາງຍາວກ່ອນ ຈຶ່ງເອົານົກຕໍ່ອອກ. ນົກຕໍ່ນີ້ເປັນແກ່ປ່າເດີ. ກາບສະບາຍດີ FC ໝົດທຸກຄູ່ທຸກຄົນເນາະ FC ຝັ່ງລາວຝັ່ງໄທ ຕ່າງປະເທດເນາະ. ມື້ນີ້ເຮົາຊິພາ FC ທຸກຄົນນະ FC ໃໝ່ FC ເກົ່າ ມາເບິ່ງນົກ. ນົກຕໍ່ເຮົາກໍປ່ອຍໄວ້ໃນນີ້ເນາະ ກັບມີນົກລູກໃບໂຕໜຶ່ງ ທີ່ປະໄວ້ດົນແລ້ວທຸກຄົນ ບໍ່ໄດ້ມາອັດຄລິບໃຫ້ FC ເບິ່ງເນາະ. ນົກຢູ່ຄອກຫຼັງບ້ານດົນແລ້ວ ມີແຕ່ອັດຄລິບນົກສີ່ໂຕເນາະ. ອັນນີ້ກໍຄອກນົກ ອັນນັ້ນກໍຄອກນົກທຸກຄົນເນາະ. ບໍ່ໄດ້ມາດົນແລ້ວຢູ່. ມື້ນີ້ຊິພາ FC ມາເບິ່ງນົກ. ເປີດຫຼັງຄາກ່ອນ. ວ້າວ ລົມແຮງຂະໜາດມື້ນີ້. ເບິ່ງລົມທຸກຄົນ ພັດປາຍໄມ້ໄຜ່ປິວວ່ອນໆໂລດ. ເປີດຫຼັງຄານົກກ່ອນ ຈຶ່ງເຫັນໂຕມັນເນາະ. ບໍ່ໄດ້ມາອັບເດດໃຫ້ FC ເບິ່ງດົນແລ້ວ. ຈັກຫາງຍາວຫຼືປົ່ງຫາງລະບໍ່. ໂຊ ລູກໃບໂຕໜຶ່ງເນາະ. ລູກໃບກໍບໍ່ໄດ້ມາ ມີແຕ່ມາເກືອຫົວອາຫານ ແລ້ວກະບໍ່ໄດ້ອັດຄລິບໃຫ້ FC ເບິ່ງເນາະ. ມື້ນີ້ຊິມາໃຫ້ FC ເບິ່ງ. ເບິ່ງຫາງມັນ ນົກຕໍ່ ກ່ອນເຮົາຊິເອົາມາປະໄວ້ນີ້ນະ ມັນກຳລັງປົ່ງຂົນຫາງ ເອົາໄວ້ໃນຕຸ້ມຕໍ່ແລະ ຂົນຫາງມັນຫຼົ່ນທຸກຄົນ. ໄປ ມາເບິ່ງກັນເລີຍ. ໂອ້ໂຫ ໂອ້ ແຮ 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 ເດ້ ໂອ້ ຂົນຫາງໄກ່ງາມເດີທຸກຄົນ ໂຕນີ້ນະ. ນີ້ໆໆ ລູກໃບ ໂຕຈັບຢູ່ເທິງນີ້ລູກໃບເດີ. ເປັນນົກລູກໃບເນາະ ໂຕຈັບຢູ່ເທິງນີ້. ນີ້ ໂຕຫາງບໍ່ມີຫັ້ນ ຫາງກຳລັງປົ່ງຫັ້ນ ເປັນນົກຕໍ່ເຮົາເນາະ. ເອົາໄວ້ຕຸ້ມຕໍ່ແຫຼະ ຫາງມັນນັ້ນທຸກຄົນ ຫາງມັນແຮງ ມັນປົ່ງມາແລ້ວຫາງມັນຫັກນະ ປົ່ງມາແລ້ວຫາງຫັກ ປົ່ງມາແລ້ວຫາງຫັກ ແລ້ວເອົາມາໄວ້ນີ້ເນາະ. ໂອ້ ລູກໃບໂຕນີ້ຫາງປົ່ງຍາວເລີຍ. ບໍ່ໄດ້ມາເບິ່ງດົນເລີຍທຸກຄົນ ມີແຕ່ມາເກືອຫົວອາຫານ ມາປະຫົວອາຫານໄວ້ສີ່ຫ້າມື້ ບໍ່ໄດ້ມາເບິ່ງມັນເນາະ. ໂຕນີ້ນົກຕໍ່ ໂຕນີ້ ໂຕດີດໄປດີດມາ ມາອັບເດດໃຫ້ FC ທຸກຄົນເບິ່ງເນາະ. ນົກຕໍ່ກະຫາງຫຼຸດ ຫາງຊິປົ່ງໃໝ່ເນາະ. ໂຕຢູ່ທາງໜ້າບ້ານເຮົາສີ່ໂຕ ມີໂຕໜຶ່ງຫັ້ນລູກໃບແຫຼະ ເຮົາກໍໄດ້ມາຢາກພ້ອມໆດຽວໂຕນີ້ ແຕ່ວ່າໄດ້ກ່ອນໂຕນີ້ເນາະ. ແມ່ນແຫຼະ ໄດ້ກ່ອນນົກໂຕນີ້ນີ້ ນົກໂຕລູກໃບໂຕຫາງຍາວນີ້ ແກ້ມກຳລັງແດງ ກຳລັງແດງໆທຸກຄົນ ນົກກຳລັງງາມ. ແຕ່ວ່າແຄ່ເຮົາເປີດຫຼັງຄາແບບນີ້ ມັນມັກຂຶ້ນຕ່ຳນະ ຕ່ຳຕາໜ່າງນະ. ເຊັ່ນໂຕມັນສະຫຼາດມັນກໍບໍ່ຕ່ຳນະ ມັນບໍ່ເຈັບ. ໂຕນີ້ມັນຕ່ຳເປີກໝົດນະ. ແຕ່ວ່າຮ້ອງດີແລ້ວ ຮ້ອງດີແລ້ວທຸກຄົນ. ຕອນເຮົາປະໄວ້ໂຕດຽວຢູ່ທາງຫຼັງນີ້ ໂອ້ ຮ້ອງນີ້ສຸດຍອດ ສຽງມັນ. ຕື່ນເຊົ້າມາໄດ້ຍິນສຽງຮ້ອງເລີຍ. ຂ້າເຮົາເອົານົກຕໍ່ເຮົາມາໄວ້ນຳເນາະ. ຖ້ານົກຕໍ່ຂົນຫາງຍາວກ່ອນ ຈຶ່ງເອົານົກຕໍ່ອອກ. ນົກຕໍ່ນີ້ເປັນແກ່ປ່າເດີ ບໍ່ໄດ້ໃຫຍ່ຈາກລູກໃບເນາະ ນົກຕໍ່ເຮົາ. ແຕ່ລະເທື່ອຍັງຝຶກເອົາລູກໃບຢູ່ທາງໜ້າເຮືອນພຸ້ນເນາະ. ສອງໂຕນີ້ຈັກໂຕເລີຍຊິເປັນນົກຕໍ່ ຖ້າເບິ່ງນຳກັນເນາະທຸກຄົນ. ອັນນີ້ຄັນມີ FC ສົນໃຈເນາະ ຫຼືວ່າຄົນເຂົ້າມາເບິ່ງເຫັນຄລິບນີ້ແລ້ວສົນໃຈກະທັກແຊັດເຮົາມາໄດ້ເນາະ ຕິດຕໍ່ເຮົາເຂົ້າມາໄດ້ເນາະ. ນີ້ ຢາກແບ່ງອອກຢູ່ໂຕນີ້ນະ ນີ້ໆໆ ໂຕເນີ້ຍ ໂຕເນີ້ຍທຸກຄົນ ນີ້ ກໍປະມານ 300 ລ້ຽງມາດົນແລ້ວເດ້ ລ້ຽງແຕ່ແກ້ມບໍ່ທັນແດງ ຍັງເປັນລູກໃບຢູ່ ຕອນນີ້ແກ້ມແດງແລ້ວ. ແຕ່ວ່າຂົນຫົວ ຂົນແຖວດັງນີ້ອາດຊິບໍ່ມີເນາະ ເພາະວ່າມັນຕຳໜ່າງຫຼາຍ ແຕ່ວ່າກຳລັງຊິປົ່ງຂຶ້ນໃໝ່ ຊ່ວງນັ້ນມັນຕຳ. ຕາມດັງມັນແຕກມັນເນາະ ຊ່ວງເອົາມາໃໝ່ໆ ໄດ້ໃໝ່ໆນະ ແຕ່ດຽວນີ້ກະ ມັນກະຮູ້ແລ້ວ ຫາງກະປົ່ງຍາວເລີຍ ຫາງກະປົ່ງຍາວແລ້ວ. FC ຝັ່ງລາວເຫັນເນາະ ກະຕິດຕໍ່ມາໄດ້ ຄົນໃດຢາກໄດ້ນະ ໂຕນີ້ ຮ້ອງດີໄດ໋ ນົກນີ້ຮັບປະກັນຄວາມຮ້ອງດີ ຮັບປະກັນເລື່ອງຮ້ອງດີເນາະ ນົກ. ນົກອັນນີ້ຮ້ອງເປັນທຸກໂຕ ແຕ່ວ່າໂຕເລີຍຊິຮ້ອງດີ ຮ້ອງເກັ່ງເທົ່ານັ້ນເນາະ ເລື່ອງຮ້ອງ ຮ້ອງເປັນໝົດທຸກໂຕເດີ ນົກອັນນີ້ເດີ. FC ບາງຄົນກໍຍັງບໍ່ເຂົ້າໃຈເນາະ ມັນຮ້ອງບໍ່ວ່າເປັນລູກບາຍນະ ຮ້ອງເນາະ ຮ້ອງໝົດທຸກໂຕນົກອັນນີ້ນະ. ມັນກໍບໍ່ເລີ່ມຕາມເລີຍນະ ເອົາຫົວປ່ອນອອກໃຫ້ບໍ່ ສັງເກດເບິ່ງໜ້າ ທາງຫວ່າງດັງມັນເນາະທຸກຄົນເນາະ ມັນອາດຊິເປັນຂາວໆໂມກໆໜ້ອຍໜຶ່ງເນາະ ເພາະວ່າຂົນຫຼຸດອອກໝົດ ມັນຕຳໜາງຕອນຊ່ວງມັນຍັງນ້ອຍນະ ເຮົາເອົາມາເດ້ ໄດ້ເປັນລູກໃບເດ້ ເອົາມານະ ໄດ້ເປັນນົກລູກໃບເນາະ ເອົາມາ. ບໍ່ໄດ້ມາອັດຄລິບໃຫ້ FC ເບິ່ງດົນແລ້ວ ນົກທັງຄອກຫຼັງບ້ານ. ກໍໃບ ກົງນີ້ກໍບໍ່ໄດ້ໃສ່ນົກເລີຍທຸກຄົນ ຖອກຫົວອາຫານອອກ. ໂອ້ ວ່າຊິຖອກຫົວອາຫານກໍບໍ່ອອກຊ້ຳ ຊິຖອກຫົວອາຫານເກົ່າຖິ້ມຊະ ຖອກຫົວອາຫານເກົ່າຖິ້ມເນາະ. ປັດໃສ່ນົກແລ້ວຈຶ່ງອັນນັ້ນ ອັນນີ້ກໍກົງທີມງານເຮົາເນາະ ກົງທີມງານ ອັນນີ້ກໍບໍ່ໄດ້ ທີມງານບໍ່ໄດ້ສູ້ນົກ ເຮົາກໍຢືມມາໃຊ້ເນາະ ຢືມມາໃຊ້ກ່ອນ ກົງຂອງທີມງານເດີ. ກົງນີ້ກໍບໍ່ໄດ້ສູ້ນົກ ເພາະວ່ານົກມັກອອກໂພດທຸກຄົນ ຈັບນົກຍາກເນາະ ກະຄັນບໍ່ໄດ້ນົກຫຼາຍແທ້ໆ ກະບໍ່ໄດ້ເອົາມາຂັງໃສ່ດອກ ກົງນີ້ນະ ເຮັດເພື່ອໄວ້ ເຮັດໄວ້ຕອນນັ້ນເນາະ ຕອນຂັງນົກຫັ້ນ ນົກມັກຫາຍຂະໜາດຢູ່ກົງນີ້. ໂອ້ ຕົ້ນໄມ້ຂຶ້ນ ບໍ່ໄດ້ຂັງນົກໄວ້ ຂັງໄວ້ແຕ່ຄອກຫັ້ນເນາະ ເພາະຄອກຫັ້ນມັນໝັ້ນຄົງ ຄອກນະ ແຕ່ວ່າມັນຊິເປັນຄອກເຕ້ຍກວ່າຄອກນີ້ເນາະ ມັນຊິເປັນຄອກເຕ້ຍ. ນົກ ແກ້ມພວມກຳລັງແດງນະ ຫາງຊິປົ່ງປະມານສອງ ໂອ້ ໃກ້ຊິສຸດເລີຍເນາະ ປະມານສອງສາມຂໍ້ມືແລ້ວ ບາງເສັ້ນກໍຍັງຂໍ້ມືໜຶ່ງເນາະ ມັນຍັງມີຫາງມັນສັ້ນກຳລັງອອກ. ພຸ້ນແຫຼະ ໃຫ້ມັນອ້າວແກ່ໆ ເຮົາຈຶ່ງໃຫ້ມັນຖ່າຍຂົນຖ່າຍຫຍັງແລ້ວເນາະ ແກ້ມມັນແດງຄັກຈຶ່ງເອົາອອກ ອອກໃສ່ຍ່າງທຸກຄົນ ອອກໃສ່ກົງ ອອກໃສ່ກົງນ້ອຍເນາະ ໄປເກາະໄປຫ້ອຍໃຫ້ມັນຮ້ອງ ຮ້ອງ ຕອນມັນມາທຳອິດໄດ້ກະຮ້ອງດີນະ ປານວ່ານົກແກ່ປ່າມາທຳອິດ ໄດ້ຢູ່ຫຼັງບ້ານນີ້ແຫຼະ ສວນຫຼັງບ້ານເນາະ ເອົາໄດ້ກະ ໂອ້ ຟັງສຽງພັດລົມທຸກຄົນ ລົມກະແຮງ ແຕ່ວ່າອາກາດດີຢູ່ມື້ນີ້ ແດດອອກຢູ່ເລີຍ ແດດອອກອາກາດດີ ແຕ່ວ່າລະດູນີ້ເຂົ້າສູ່ລະດູລົມແລ້ວ ຍາມເຂົາກ່ຽວເຂົ້າໄຮ່ເຂົ້ານາເນາະ ເຂົ້າມາສູ່ລະດູລົມແລ້ວ ລະດູໜາວແລ້ວນະ ແບບມັນເຂົ້າໜາວແລ້ວ ຍາມເຂົາກ່ຽວເຂົ້າໄຮ່ເຂົ້ານາເນາະ ອອກພັນສາເລີຍເນາະ. ຜົນງານຫາກໍໄດ້ສອງໂຕເນາະ ນົກຕໍ່ໂຕນີ້ ໄປ ວ່າຂ້າໄດ້ມັນມາ ມີແຕ່ຕໍ່ຢູ່ຫຼັງເຮືອນນີ້ ນົກມານະ ແຕ່ຊ່ວງນີ້ບໍ່ເຫັນມາ ກັບຫາງມັນບໍ່ງາມເນາະ ເອົາໄວ້ຕຸ້ມຕໍ່ເນາະ ເອົາໄວ້ພະນຽດແຫຼະ ຫາງມັນຫັກ ຫາງມັນຫຼົ່ນ ເຮົາເລີຍຈັກມາປ່ອຍໄວ້ກົງໃຫຍ່ນີ້ກ່ອນຊະ ໃຫ້ຫາງມັນປົ່ງສຸດແລ້ວຈຶ່ງເອົາອອກໄປຕໍ່ເນາະທຸກຄົນ. ເພາະວ່າທີມງານເຮົາກໍບໍ່ວ່າງໃນຊ່ວງນີ້ ກໍໄປແຕ່ເຂົາກໍເຮັດໄຮ່ເຮັດສວນເນາະ. ທີມງານກໍເຮັດໄຮ່ເຮັດສວນຢູ່ ເຫັນສົນໃຈກໍຕິດຕໍ່ມາເນາະ ນົກກໍຍັງມີຢູ່. ເອົ້າ ທຸກຄົນ ກະຄລິບນີ້ກະມາຖ່າຍໃຫ້ FC ທຸກຄົນເບິ່ງເນາະ ນົກທາງຫຼັງບ້ານ ບໍ່ໄດ້ດົນແລ້ວເນາະ ບໍ່ໄດ້ມາຖ່າຍນະ ກະມາເກັບບັນຍາກາດໃຫ້ FC ທຸກຄົນເບິ່ງເນາະ. ນົກກະໄກ່ງາມເລີຍເນາະ ມັກມາຈັບແຖວນີ້ ຖ່າຍ ໂອ້ ຕຳ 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 ໂອ້ ຕຳ ກະເອົາ ໂອເຄເນາະທຸກຄົນ ອັດຄອກນົກກ່ອນ. ໂອ້ ຫວ່າງອັນນີ້ກະບັງບໍ່ໃຫ້ນ້ຳຝົນຖືກ ຫວ່າງມັນກິນຫົວອາຫານ. ຄອກນົກກະຕາມມີຕາມເກີດ. ຫວ່າງນີ້ຄືວ່າງແທ້ວະ. ເອົາ ໂອເຄເນາະທຸກຄົນ ຄລິບນີ້ກໍເຮົາກໍຂໍຈົບລົງພຽງເທົ່ານີ້ເນາະ. ຝາກ FC ທຸກຄົນເຂົ້າມາເບິ່ງເນາະ ກົດໄລກົດແຊແດ່ເດີທຸກຄົນ. ຂໍຄົນລະໄລຄົນລະແຊ ກົດຄອມເມັນເຂົ້າມາເນາະ ຄັນສົນໃຈນົກນະ. ເອົາ ເຈີກັນຄລິບໜ້າທຸກຄົນ.